ບັກໃຫຍ່ງົວນະ ເວົ້າບັກໃຫຍ່ໂລດ ງົວນະ. ເອົາ ນັ້ນແຫຼະ. ອີ່ມບໍ່ອີ່ມກໍມັນແລ້ວມື້ອື່ນນີ້. ຮັບແບບບາດນີ້ ເວົ້າເລື່ອງຮີດເລື່ອງຄອງແລ້ວບາດ. ໂອ້ຍ. ເວົ້າໂລດ. ເອົາແບບໃດກໍຕົກລົງກັນມື້ນັ້ນນະ. ເຮົາກະກຽມໄວ້ 15,000 ບາດໄດ໋ນີ້. ໂອ້ຍ ມັນບໍ່ແມ່ນຕົວນີ້. ບໍ່ແມ່ນບໍ່? ຂອງອີໄຕນີ້. ຂອງອີໄຕບໍ່? ໂອ້ຍ. ບໍ່ຊື້ນະ. ຫາຂາຍມາລ້ຽງເຮືອນ ມັນຕ້ອງມີຫາເຂົ້າເຈົ້າໂພດ. ແມ່ນ. ແນ່ ເຈົ້າຊິວ່າ 10 20 ພັນກໍຊັກແທ້. ເວົ້າພື້ນວ່າເງື່ອນໄຂມັນ. ຈະເວົ້ານະ ເວົ້າພື້ນນະ. ເວົ້າຕົວຈິງນີ້. ຄວາມຈິງແລ້ວ. ມັກແນວນັ້ນ ມັກມັນບໍ່ຍາກ. ແມ່ນ. ແມ່ນຫຍັງກໍເວົ້າເຜື່ອໄວ້ຊະກ່ອນ. ບໍ່ໄດ້ບັນຫາ ກັນໄວ້. ບໍ່ໄດ້ກໍຍັງຊິຄຸ້ມເຮົາຢູ່ເນາະ. ກັນດີກວ່າ. ເຮັດບາດນີ້ ງານນີ້ມີຈີ່ ບໍ່ແມ່ນຈີ່ກໍເຜົາແລ້ວ ບາດນີ້ກອງເຄື່ອງກໍມາແລ້ວ. ໂອ້ ໂຄງເຫຼັກເດີນີ້ເນາະ. ມາແລ້ວ ມາແລ້ວ ພີ່ນ້ອງເອີຍເນາະ. ໂອ້ໂຫ ເອົາ ນີ້ໄດ໋ ອັນນີ້ເນາະ ວ່າຊິມາເປັນລ່າມ ມັນໃສ່ຊຸດແບບນີ້ ເພິ່ນຊິບໍ່ຂໍເພີ່ມອີກບໍ່ນີ້? ບໍ່ເລີຍ ນີ້ນະ. ຮະ? ກ່ຽວໄດ້ ບໍ່ກ່ຽວກັບຊຸດເດ້ ໄປຂໍລົດແຫຼະ. ຂໍລົດ. ໂອ້ ພໍດີມາແຕ່ງານດອງ ງານດອງເຮືອນລຸງນີ້ເນາະ. ໂອ້ ເອົາ ສະຈັບກ້ອງໃຫ້ແດ່ຊະເນາະ. ໂອ້ຍ ຊິລອດບໍ່ເນາະ ຊະມື້ນີ້ ພີ່ນ້ອງເອີຍເນາະ. ເອົາເນາະ ກໍຖືວ່າເປີດພາບມຸມກ້ອງມາ ພີ່ນ້ອງເນາະ. ມື້ນີ້ກໍເປັນວັນທີ 26 ເນາະ 26 ເດືອນກຸມພາພັນ ເປັນມື້ຫຼາຍໆຄູ່ຫຼາຍໆຄົນກຳລັງກະກຽມເນາະ ຫຼືວ່າເປັນງານສິລິມົງຄົນໃນຄອບຄົວ ຜູກຄໍຕໍ່ແຂນ. ມື້ນີ້ກໍຖືວ່າເປັນອີກຄອບຄົວໜຶ່ງ ກໍຄືນີ້ແຫຼະພີ່ນ້ອງ ຢູ່ໜ້າບ້ານເຮືອນຊານຂອງທາງ ແຕ່ຍ້ອນປີທີ່ແລ້ວເນາະ ທາງບໍ່ຊຽງ ແລ້ວກໍທາງບໍ່ລີ ລຸງເຮີມ ເປັນລ່າມພີ່ນ້ອງ ໄປຂໍເມຍໃຫ້ ແລ້ວມື້ນີ້ກໍເປັນມື້ແຕ່ງບາດນີ້. ລາວກໍຈົນໄດ້ລູກຄົນໜຶ່ງແລ້ວພີ່ນ້ອງເອີຍເນາະ ລູກຊາຍ. ໂອ້ຍເນາະ. ໄດ້ລູກຊາຍແລ້ວ. ຍ່າງນະ. ໂອ້ ລູກຊາຍຈົນຍ່າງເນາະ. ໂອ້ໂຫ ພີ່ນ້ອງເອີຍ ອັນນີ້ຜູ້ພໍ່ນະເນາະ. ໄດ້ແຕ່ງໃຫ້ຈົນຍ່າງ. ເອົາ ບັດນີ້ກໍຈະໄດ້ໄປສົ່ງ ໄປມອບງົວພີ່ນ້ອງເນາະ. ຄັນເວົ້າອັນບ້ານເຮົາກະໄປມອບງົວ ງົວທາງເຈົ້າບ່າວໄປມອບໃຫ້ທາງເຈົ້າສາວ ເພື່ອເຮັດງານຜູກຄໍຕໍ່ແຂນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຄ່າດອງນີ້ ໂອ້ຍ ລືມແລ້ວພີ່ນ້ອງເນາະ ມັນປີທີ່ແລ້ວບໍ່ຈັກຍື່ນເທົ່າໃດ ເທົ່າໃດແລ້ວ ມັນລືມແລ້ວເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະ ເອົ້າ ບັດນີ້ພີ່ນ້ອງເອີຍ ກະລຸ້ນຊົມນຳກັນເນາະ ຕັ້ງແຕ່ມື້ນີ້ຈົນຮອດມື້ອື່ນ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະ ທັງໝູ່ຊຽງ ແລ້ວກະທັງແມ່ນ້ອງເປວເນາະ ແລ້ວກະທັງຍາດພີ່ນ້ອງທີ່ມາຕຸ້ມມາໂຮມ ມາຈັບບຸບບາຍຊ່ອຍກັນເນາະ. ດຽວຊິໄປມອບງົວກ່ອນບາດນີ້ ແລ້ວກະຈັກມີຫຍັງແດ່ແລ້ວບາດນີ້ເນາະ. ໂອ້ ໃສອັນນະ ອັນນີ້ບໍ່ ອັນແມ່ນຫຍັງອັນນີ້ນະ? ເປັກບໍ່ນີ້? ເຫຼົ້າໜຶ່ງຂວດ ປ້ອງ ເພິ່ນຮ້ອງປ້ອງ. ທຽນໜຶ່ງຄູ່ ເຫຼົ້າໜຶ່ງກຶກເນາະ. ໂອ້ ບໍ່ແມ່ນກຶກເດ້ນີ້ ຂວດເອົາເດ້ນີ້ ຫງາຍທ້ອງເອົາເດ້ນີ້. ອັນນີ້ເຮົາຕ້ອງໄປໃຫ້ເພິ່ນເອງບໍ່ນີ້ນະ? ແມ່ນ. ບໍ່ໄດ້ ເອົາໄມ້ໃສ່ຄູ່ໜຶ່ງ ຈັກບໍ່ມີດອກໄມ້. ຊິບໍ່ໄປນຳບໍ່ຫັ້ນນະ? ຮະ? ເນາະ ໄປນຳກັນຈັກຄົນເຮົາ? ສາມຄົນນຳ. ສອງສາມຄົນນີ້ແຫຼະເນາະ ເພາະວ່າໄປມອບຊື່ໆ ພີ່ນ້ອງເອີຍ ເພາະວ່າຄ້າຍໆວ່າເຂົາເຈົ້າກໍພູດຄຸຍກັນແລ້ວເນາະ ວ່າງົວເທົ່ານັ້ນເທົ່ານີ້ ໂຕໃຫຍ່ໂຕນ້ອຍ ແຕ່ວ່າງົວນີ້ກໍຈັກໄປເບິ່ງນຳກັນວ່າຊິປະມານເທົ່າໃດພີ່ນ້ອງເອີຍ. ອາດຈະຢູ່ພຸ້ນບໍ່ງົວ ຫຼືວ່າຢູ່ພີ້? ງົວນະໄປພຸ້ນແລ້ວເນາະ ເຫຼືອແຕ່ວ່າເຮົາໄປມອບພິທີ ແບບວ່າ ເອົາ ຍື່ນມອບໃຫ້ແລ້ວເນາະ. ເອົາ ເປັນຕົວແທນພີ່ນ້ອງ ເປັນຕົວແທນທັງລຸງເຮີມ ຍັງບໍ່ທັນໄດ້ມາຢູ່ ເພາະວ່າເດີນທາງມາມື້ນີ້ກໍຈະຮອດຊ່ວງແລງໆພຸ້ນແຫຼະ ກໍເລີຍລາມລອງມື້ນີ້ກະ ຕິດຕາມເບິ່ງນຳກັນເນາະ. ໄປ ດຽວເດີນທາງແລ້ວເຮົາເນາະ ດຽວໄປລຸ້ນຊົມນຳກັນ. ອັນ ໃຊ້ໄປເອີ້ນພໍ່ເຖົ້າລາວຢູ່ ຈວດ ອໍ ເນາະ. ຂອງເພງກັບແດນ. ຍັງນີ້ ເຮືອນຫຼັງໃຫຍ່ແທ້ນີ້. ໂອ້ ມານີ້ປ່ຽນຈະໄດ້ເນາະເຮີ້ຍ. ໂອ້ ໄປ ໄປ ເຮົາລົງບາດນີ້ ໄປເດີ ເອົາ ໄປພີ່ນ້ອງ ເຮົາເບິ່ງ ໄປເບິ່ງຄຸຍນຳກັນ. ໂອ້ ໃສ ອັນນີ້ທາງພໍ່ທາງເຈົ້າບ່າວ. ສະບາຍດີພໍ່ເຖົ້າເດີ. ສະບາຍດີ. ເອີ ສະບາຍດີ. ເຈົ້າລະເມົາແລດມາຈັກ. ເຮີ້ຍເນາະ ໄປ ໄປພຸ້ນລະ ໃຊ້ອັນນັ້ນເດ້ ເຄື່ອງເຮົາເດ້. ໄປ ໄປເລາະພະລັງງານກັນເດີ. ໄປ ເອີ ໄປເອົາ ໄປເອົາດອກ ກະລັນງາ ກະລັນທີພຸ້ນລະ. ພໍ ແມ່ນຫຍັງນີ້ ຄືຫຼັງໃຫຍ່ແທ້ນີ້ ຫຶ? ໃສນີ້ ຄືງຽບຄືເຫງົາແທ້ນີ້ ຄືບໍ່ມີໂຕະເຕັນແທ້ນີ້. ຕອນແລງພຸ້ນບໍ່? ເອີ ຊ່ວງແລງໆພຸ້ນແຫຼະເນາະ. ເອີ ເອົາ ດຽວລໍທາງແມ່ນ້ອງໂຈເລັດດອກໄມ້ມາກ່ອນ. ໄປເຮົາເນາະ ເຊັດກຳແພງແລ້ວນີ້ເນາະ. ອັນນີ້ເຄື່ອງມອບ ອັນນີ້ພີ່ນ້ອງ. ປຸກເຮືອນອີກຫຼັງໜຶ່ງອັນນີ້ເນາະ. ອໍ ໃສອັນນີ້ເນາະ ຍັງບໍ່ທັນໄດ້ກຽມໂຕະເຕັນຢູ່ທາງນີ້ກໍເນາະ. ມີງານໜຶ່ງ ງານນັ້ນມານີ້. ໂດຍ ໂດຍ. ຄົນກໍຍັງໄປພຸ້ນຫຼາຍມື້ນີ້ເດ້. ເນາະ ເອົາ ມີເຄື່ອງເປັນໝອນເນາະ ນີ້ກຳລັງຢູ່ພຸ້ນ. ໃສເຮົາ ບໍ່ ຢາກໄປເບິ່ງອັນນັ້ນກ່ອນນະນີ້. ໃສງົວຢູ່ໃສນະ? ງົວນະບໍ່? ຢູ່ໃສ? ເອີ ໄປ ມາພີ້ກ່ອນ. ລູກຫຼານຢູ່ນີ້ກໍໄດ້ລູກ ບໍ່ມາກໍຢ່າເດີ. ນັ່ງຖ້າຢູ່ກ່ອນ ໄປນຳຜູ້ໃຫຍ່ກ່ອນ. ໂດຍ ໂດຍ ແປັບໜຶ່ງ ເຊ ໄປເບິ່ງອັນນັ້ນແດ່ ໃສງົວຢູ່ໃສນະ? ຢູ່ໃສ? ເອີ ບໍ່ແມ່ນ ດຽວວ່າມາມອບງົວ ບັດພີ່ນ້ອງບັດບໍ່ເຫັນງົວ ຢູ່ໃສນີ້? ມີແຕ່ຂວດເຫຼົ້າ ອັນນີ້ບໍ່ແມ່ນເດ້ພີ່ນ້ອງ. ເອີ ຕາມຮີດຄອງເນາະ ໃສນະ? ໂອ້ ໂດຍ ໂດຍ ເອົາ ດຽວເຮົາມາ. ໃສນະ ຢູ່ໃສນະ? ພຸ້ນບໍ່? ເອີ ລົດໄຖເນາະ ເນາະ ແດດແທ້ມື້ນີ້ ຄືວ່າຝົນຄືວ່າຊິຕົກກິນນີ້. ໜອງສະເນາະ. ພໍດີກຳລັງເພິ່ນໄປນຳຜູ້ໃຫຍ່ຢູ່ພີ່ນ້ອງ ມາຮັບຮູ້ວິທີການມອບ ໃຫ້ຮັບຮູ້ນຳກັນ. ຈະໂຄດບອກຮັບຮູ້ນຳກັນ. ນີ້ບໍ່? ເອີ ເນາະ. ໂຕເທິກບໍ່ນີ້ນະ? ໂອ້ ໄກ່ ໄກ່ ໄປແມ່ ໄປແມ່ ຊ່ອງຂ້ອຍແດງໄດ໋. ໂອ້ ໂຕຕຸ້ຍຢູ່ເນາະ. ເຂົາວ່າເປັນເງິນນີ້ເທົ່າໃດນີ້ພໍ່ເຖົ້າ? ເງິນນະ 4 ລ້ານນີ້ເພິ່ນຊື້ 4 ລ້ານ 4 ລ້ານກີບ ປະມານ 6-7 ພັນເນາະ 6-7 ພັນບາດໂຕນີ້. ມັນມີສອງໂຕໄດ໋. ຮະ? ຮະ? ມັນມີສອງໂຕ. ໂຕໃດໂຕນັ້ນ? ໂຕໃດອັນທີ່ເຮົາຊິມອບໂຕນີ້ບໍ່ຊະ? ເອີ ກັບໂຕນີ້. ໂຕນີ້ບໍ່ອັນຊື່ນະ? ອັນ ແຕ່ກີ້ເຂົາຂາຍແຕ່ຕົວແມ່ ຕົວແມ່ໄປແລ້ວ ແລ້ວຂ້ອຍເອົາຕົວເຖິກ. ເອີ ປ່ຽນເອົາຕົວເຖິກ. ເອີ ຂ້ອຍເຕີມເງິນອີກ. ເຕີມເງິນເອົາອີກ. ເອີ. ເຕີມຫຼາຍປານໃດເຕີມ? ພັນປາຍ 1,500. ເພີ່ມເງິນ ເພີ່ມເງິນອີກເນາະ. ເອີ ແຕ່ກີ້ຕົວແມ່ ບັດນີ້ຍັງຂ້ອຍວ່າ ຄິດວ່າ ໂອ້ຍ ມັນຈ່ອຍໂພດ ຢ້ານບໍ່ພໍຢູ່ພໍກິນ ແລ້ວຂ້ອຍຊື້ມາຕົວໃຫຍ່. ຕົວແມ່ນັ້ນນ້ອຍເນາະ. ນ້ອຍ. ກໍເລີຍເພີ່ມຕົວນີ້ຂຶ້ນ ເພີ່ມໄປອີກພັນປາຍ. ພັນປາຍ. ກໍໃຫຍ່ລະນີ້ກໍ 1,500 ໂອເຄລະນີ້ກໍເຖິກ ງົວຕົວເຖິກມັນຊີ້ນມັນຫຼາຍ. ຊີ້ນມັນ ເຂົາເບິ່ງ ໃຫຍ່ ກົ້ນມັນ ຂາມັນ ໃຫຍ່ຢູ່. ຈ່ອຍໆ ຕົວແມ່ນະ. ຕົວແມ່ຍັງຊິຈ່ອຍແລ້ວບໍ່? ຕົວແມ່ນະມັນຈ່ອຍ ຂ້ອຍເລີຍເອົາຕົວເຖິກ. ເອີ ຕົວແມ່ບໍ່ ຈັ່ງຊິວ່າຕົວເຖິກໄດ້ອັນນັ້ນ. ຕົວເຖິກນ້ອຍອີ່ຫຼີ ລໍຂ້ອຍມັນເອົາ ມັນນ້ອຍ ມັນຈ່ອຍ ຕົວແມ່ກໍມັນນ້ອຍ ມັນຈ່ອຍ. ຕົວນີ້ແຫຼະນີ້. ໄປຊະເນາະ ອັນມີແຕ່ລໍທາງອັນເພິ່ນມາເນາະ. ແມ່ນ ຍັງໄປນຳ. ໂດຍ ມອບແລ້ວ ແລ້ວກໍເພາະວ່າເຮົາຊິເຂົ້າມືວຽກອີກໄດ໋ພີ່ນ້ອງ ຍັງວຽກຫຼາຍຢູ່ເດ້. ເອີ. ໄດ້ເຫັນຮັບຮູ້ນຳກັນກໍຊິປະມານນີ້ແຫຼະພີ່ນ້ອງ ວິທີມອບມື້ນີ້ເນາະ. ດຽວເຂົ້າໄປພູດຄຸຍກັບທາງຜູ້ໃຫຍ່ໃຫ້ຮັບຮູ້ນຳກັນ ແລ້ວກໍແມ່ນເລີ່ມງານເລີ່ມການແລ້ວບາດນີ້ ຕາມນັ້ນແຫຼະ ໃຫ້ແລ້ວໃຫ້ທົ່ວເນາະ. ໄປຊະ ດຽວຂໍພັກເບຣກ ແລ້ວກໍຈັ່ງໄປຕໍ່ກັນຢູ່ພຸ້ນອີກພີ່ນ້ອງ. ເພິ່ນຊິໃຫ້ງົວຫຍັງ ຢູ່ໃກ້ກໍຍັງບໍ່ໄດ້ໃດໆ ຍັງບໍ່ໄດ້ນັ້ນໃດ. ໃຊ່ ຈັກໜ້ອຍບໍ່? ຍັງບໍ່ທັນຄົບບໍ່? ອໍ ຜູ້ໃຫຍ່ສຸດ. ໂດຍ ຊະເນາະ ດຽວລໍພ້ອມໜ້າພ້ອມຕາກັນກ່ອນເນາະ. ເນາະ ຊະເນາະ ພ້ອມໜ້າພ້ອມຕາແລ້ວພີ່ນ້ອງ. ເອີ ງົວບັກໃຫຍ່ ງົວນະ ເວົ້າບັກໃຫຍ່ໂລດ ງົວນະ. ເອີ ເອົາ ນັ້ນແຫຼະ. ອີ່ມບໍ່ອີ່ມກໍມັນແລ້ວມື້ອື່ນນີ້. ຮັບແບບບາດນີ້ ເວົ້າເລື່ອງຮີດເລື່ອງຄອງແບບບາດ. ໂອ້ຍ ເວົ້າໂລດ. ເອົາແບບໃດກໍຕົກລົງກັນມື້ນັ້ນນະ. ແລ້ວໃຊ້ຈະໃບນະ? ໃບຫຍັງ? ໃບສັນຍານະ. ສັນຍາກັນນະ. ເອົ້າ ນີ້ມາອ່ານອີກຊະບໍ່? ບໍ່ແລ້ວ ບໍ່ໄດ້ອ່ານແລ້ວ ວ່າເວົ້າແບບໃດອັນນະ ມັນຊິມີຫຍັງ? ເອີ ຮີດຄອງເນາະ. ກໍເອົາໃນໃບນັ້ນແລ້ວເວົ້າ. ມັນມີຊະບໍ່? ອ້າວ ຄືວ່າເຈົ້າແຕ່ງເຈົ້າ ຂ້ອຍແຕ່ງຂ້ອຍໂລດໃດ. ເອີ ບໍ່ ຕົວນັ້ນນີ້ກໍຕ່າງຫາກ ຄືເວົ້າມື້ນັ້ນວ່າ ເອົາເປັນທູດເປັນໝາຍບໍ່ ຊີ້ຫັ້ນນະ. ເວົ້າເລື່ອງງົວໃດ. ອໍ ແຕ່ມື້ຂໍມັນກໍລືມແລ້ວເນາະ. ເອີ ໂອ້ ລືມແລ້ວນີ້ ເລີ່ມໃໝ່ແລ້ວແຫຼະ. ຄັນວ່າເຈົ້າຈຳໄດ້ບໍ່? ປີປາຍແລ້ວ. ຂໍແຕ່ເບິ່ງມັນກໍລືມແລ້ວເນາະ ຄັນບໍ່ເບິ່ງໃໝ່ອີກເນາະ. ລືມແລ້ວ ລືມແລ້ວ. ມີຫຍັງລະຫວາ? ເອົາ ລອງມາເບິ່ງເນາະ ຄັນວ່ານັ້ນກະ ມີບໍ່ແລ້ວ ເພາະວ່າມີ ເພາະວ່າເວົ້າ ເຮົາກໍລືມແລ້ວ. ມີກໍຕາມທູດຕາມໝາຍ ຕາມເວົ້າກັນ ຮັບກັນແລ້ວບໍ່ ຫຼືວ່າບໍ່ໄດ້ຮັບ. ມັນໃຫຍ່ ງົວຢູ່ໃນໃສ ງົວນະບໍ່? ຢູ່ຂ້າງຫຼັງ. ມັນພໍພູດພໍໝາຍຢູ່ບໍ່? ໄປ ໄປເບິ່ງ. ແບ້ ຊ່ຳແບ້ກໍພູດ ເປັນພູດກໍໄດ້ ຊ່ຳແບ້. ໂອ້ ດຳຜ່ານໜອງພຸ້ນ ໃກ້ໜອງພຸ້ນ. ໃຫຍ່ງົວນະ ໃຫຍ່. ບໍ່ໄດ້ມີຊື່ ຊື່ກໍໄດ້ລະຫວາ ພູດໝາຍກໍດີ. ກໍບໍ່ໄດ້ລະຫວາ ແຕ່ເກົ່າທີ່ເຈົ້າ ເອົາກໍເບິ່ງຊະກ່ອນ. ບໍ່ໄດ້ກໍຕາມລຽບຕາມລາຍມັນຫັ້ນແຫຼ້ວ. ມັນຢູ່ພີ້ ມັນຫຼາຍຄູ່ຫຼາຍຄົນ ກໍເບິ່ງເອົາແນວໃດກໍດີ. ແມ່ນແຫຼະ. ເອີ ພໍມີຊື່ ຊື່ກໍໄດ້ລະຫວາ ພູດໝາຍກໍດີ. ມັນບໍ່ແມ່ນເອົາເມືອເຮືອນລະຫວາ ຈັ່ງວ່າເອົາເມືອນາຫາງມາຂາຍ. ບໍ່ ເປັນພູດນະ ບໍ່ໄດ້ນັ້ນປະແລ້ວອັນນັ້ນນະ. ພໍໄດ້ວ່ານັ້ນກັນ ຂ່າວກັນເລັກນ້ອຍຊື່ລະຫວາ. ພູດຕົວໃດ? ນັ້ນແຫຼະ ເຮົາກໍບໍ່ເຂົ້າໃຈຫຍັງວ່າ ບໍ່ໄດ້ກ່ຽວກັນນະ ເອີຍ ກັບ ໃບດຽວ ເຂົາຈະວ່າບໍ່ເອີຍ ໃບສັນຍາເພິ່ນກໍຫຼາຍ. ມັນບໍ່ກ່ຽວ. ອັນນັ້ນມັນກ່ຽວກັບໃບທັງສອງຜົວເມຍອັນນັ້ນນະ. ເອີ ໃບຕ້ານມັນຊື່ ໃບເຊັນສັນຍາຊື່ໆນັ້ນ. ເອົາ ບໍ່ບັນທຶກກະຖອກມື້ນັ້ນຖອກມື້ນີ້ ມີພູດມີຫຍັງ ມີພູດແບບໃດ. ບໍ່ ເບິ່ງເບິ່ງດູ ມີຫຍັງອັນ ນັ້ນມັນບໍ່ມີ. ຊິຮັບເຈົ້າໂຄດນະ ມັນມີຫຍັງແດ່? ອ່ານເບິ່ງດູ ອ່ານເບິ່ງເນາະ. ຊິເຮັດໄວ້. ເອີ ໄດ້ນີ້ກະກຽມໄດ້ນະ ໄວ້ເດ້ ມັນມີເຮົາກໍກະກຽມໄວ້. ບໍ່ໝາຍເວົ້າວ່າໃດບາດນີ້ ກໍເບິ່ງ ມັນບໍ່ມີແລ້ວກໍບໍ່ໄດ້ກະກຽມ. ມື້ແຕ່ງມີຫຍັງແດ່ມາ ມີຫຍັງແດ່? ອ່ານອອກຢູ່ບໍ່? ເອີ ມີກະຂໍກັນບໍ່? ຄັນແມ່ນຊິເຮັດບົດບັນທຶກ ແຕ່ງມາເນາະ ອັນນີ້ ສັນຍາ ເວົ້າໂລດ ໃຫ້ກໍໄດ້ ໃຫ້ກໍໄດ້ ເວົ້າໄປ. ຈັກຄືກັນເດ້. ເອົ້າ ມັນແນວງ່າຍແຫຼະ ຄືງ່າຍແລ້ວນະ ເວົ້າຢູ່. ໂອ້ຍ ຂະໜາດວ່າມາ ຄືວ່າ ໄດ້ຍາກໄດ້ ເອົາແນວມັນແລ້ວ ຕ້ອງເບິ່ງສະກ່ອນ ມັນຫຍັງ ຕາມຂອງ ເພື່ອຊິກັບເມືອ ມັນບໍ່ງ່າຍເດ້. ຢ້ານວ່າມາຮັບເອົາ ເຄີຍມາແລ້ວ ໃນມື້ວັນທີ 22 ລຸງຕາມີນັ້ນມີນີ້ ເຮົາກໍຕຽມໄວ້ ຄັນມັນບໍ່ມີແລ້ວ ໄດ້ມອບເງິນໃຫ້ແລ້ວ ຈຳນວນ ຕຽມເນາະ ເຮົາກໍຕຽມໄວ້ 15,000 ບາດໄດ໋ນີ້. ໂອ້ຍ ມັນບໍ່ແມ່ນຕົວນີ້ ບໍ່ແມ່ນບໍ່? ຂອງອີໄຕນີ້ ຂອງອີໄຕບໍ່? ໂອ້ຍ ບໍ່ຊື້ນະ ພັນກໍຮ້ອຍກໍແລກໄປຈັ່ງ ໂອ້ຍ ບໍ່ໄດ້ ເຂົາປະຫ່າງກັນດອກເດ້ເນາະ ເຂົາເອົາເງິນເຮັດຊຸມ ຊິຊຸມສ້າງຊື່ໆດອກ. ອັນນີ້ໃບປະກັນລະຫວ່າງ ບໍ່ຄ່ອຍໄຕ່ ຊື່ ມັນເລືອກຍາກ ຊື່ຕຸນນາ. ມັນກໍມີ ທຳມະດາມັນຮີດຝ່າຍຊາຍໃຫ້ຝ່າຍຍິງຮັບ ສຳມະໂນຄົວມັນກໍຍັງມີຢູ່ ມັນກໍ ຮີດຝ່າຍຍິງ ຝ່າຍຊາຍຮັບ. ມຶງຊື່ແນວໃດ? ຈຳນວນຊື້ຂາຍລົດກໍມີນີ້. ໂອ້ຍ ຊ່າງວ່າແທ້ບາດນີ້. ເອົາ ມັນມີເບິດເນາະ. ໂອ້ ໃຫ້ມາເລືອກ ບໍ່ແມ່ນໃບນັ້ນບໍ່? ອ່ານເບິ່ງດູ ມັນຊື່ແນວໃດ ກໍຊື່ຄືກັນ ອີຕຸນນາ ແລ້ວກໍອີຕຸນໄຫ້. ເອື້ອຍກໍຕຸນນາ ຕຸນໄຫ້ ເຈົ້າ ເອື້ອຍກໍອີຕຸນ ນ້ອງກໍອີຕຸນ. ເວົ້າໂຕມັນແລ້ວໂລດນາ ມັນງ່າຍເວົ້າ ເຮົາ ແຕ່ເວົ້າເຮົານີ້ລະຍາກໂລດນາ. ນີ້ໃບນີ້ລະ ເບິ່ງຕາມນີ້ແຫຼະ ຄັນບໍ່ມີແລ້ວກໍຢ່າ ລອງເບິ່ງກ່ອນກໍໄດ້ເນາະ. ຖ້າວ່າບໍ່ມີກໍມີແຕ່ເຮົາມອບ ແລ້ວກໍ ຮອດມື້ ມື້ອື່ນມາ ມັນກໍຈົບແລ້ວ. ກໍບໍ່ໄດ້ຍາກປານໃດລະຫວາ ຮີດຄອງຫວາ ນີ້ ຕົວນີ້ ເຮົາລະບໍ່ຈັກນຳ ບໍ່ໄດ້ມີເວົ້າຫຍັງແຕ່ໃດມາ ເຮົາກໍບໍ່ໄດ້ວ່າ ເຮົາກໍມານັ່ງຢູ່ທີແລກນີ້. ນີ້ພີ່ເກດ ນີ້ໃບຕົວນີ້ ບົດບັນທຶກ ບົດບັນທຶກສູ່ຂໍນີ້ ນີ້ ນີ້ ຄັນວ່າງົວມາມອບເນາະ ງົວມາມອບນີ້ກໍຄືລ່າມມາ ແລ້ວກໍມີແຕ່ສັນມັນເທົ່ານັ້ນ ມາໃຫ້ລ່າມເນາະ. ກໍຊື້ນັ້ນນະ ປະມານນັ້ນແຫຼະ ແຕ່ເກົ່າ ເຂົ້າໃຈຢູ່. ໂອ້ ຫຼາຍບ່ອນ ຫຼາຍບ່ອນມັນກໍມີຫັ້ນນະ ເວລາເອົາເຂີຍໄປນະ. ເພາະນັ້ນແລ້ວ ເຮົາກໍ ເວລາເອົາເຂີຍມາສູ່ກໍຈັກ ບໍ່ມີຫຍັງດອກ ເອົານັ້ນຮັບ ເອົານີ້ຮັບຫັ້ນນະ. ງ່າຍໆໜຶ່ງນະ ຍັງວ່າ ເອົາ ງ່າຍແລ້ວກໍ ເວົ້າອີ່ຫຼີໄດ໋ ເອົາ ເຈົ້າກໍຄືວ່າ ກໍວ່າບໍ່ມີຫຍັງເດ້. ຄັນວ່າຊຸມເຮົານີ້ເດີ ນີ້ ຟັງເຮົາຊິເວົ້ານີ້ ຊາເຮົາເຫັນຜ່ານມານະ ເອົາໄພ້ມາຢຽບເຮືອນແລ້ວມີຫຍັງເທົ່ານັ້ນຊື່ໆນັ້ນ ເວົ້າກັນຫັ້ນນະ ຕາມຮີດຕາມຄອງມັນນະ. ເວົ້າພື້ນວ່າໂຕມັນແລ້ວນັ້ນ ຊຸມເຮົາຮີດຊຸມເຮົາ ບັດເອົາໄພ້ມາຢຽບເຮືອນຜູ້ໃດ ມີຜ້າເຂົ້າຜ້າໜຶ່ງບໍ່ ເງິນເທົ່າໃດກໍ 10 20 ພັນ ບໍ່ ຫຼືອີງຕາມເວົ້າກັນຫັ້ນແຫຼ້ວ. ກໍມີ ກໍບໍ່ມີ ມື້ນັ້ນນະ ຊຸມເຮົາເວົ້າກັນ. ນະ ຕ້ອງອ່ານເບິ່ງໃບກ່ອນກໍໄດ້ ຄັນວ່ານັ້ນກໍ ຂໍເພື່ອຄວາມແນ່ໃຈ ເພື່ອ ມີແຕ່ພວກສາຍຕາດີເນາະ ອ່ານ ມີແຕ່ຜູ້ໜຸ່ມໆ. ເຮົາແຕ່ງເພິ່ນ ໃຫ້ລາວຍັງເຫັນຢູ່ນະ. ນີ້ ນີ້ໃບຂອງຕິ່ນ ໃບນີ້ ຂ້ອຍຄັນບໍ່ໃສ່ແວ່ນຕາແລ້ວເອີຍ. ມື້ຄືເດືອນ ເອົາ ພາໄພ້ມາຢຽບເຮືອນ ມັນຕ້ອງມີພາເຂົ້າເຈົ້າໂພດ. ແມ່ນ ແນ່ ເຈົ້າຊິວ່າ 10 20 ພັນກໍຊັດແທ້. ເວົ້າພື້ນວ່າເງື່ອນໄຂ ມັນຈະເວົ້ານະ ເວົ້າພື້ນນະ ເວົ້າຕົວຈິງນີ້ ເປັນຈິງແລ້ວ ຍັງຊິເວົ້າພື້ນຢູ່. ເບິ່ງໂລດ ເພິ່ນອັນນັ້ນເດ້ນີ້ ໄລຟ໌ສົດເດ້ ສຳພາດເອົາໂຕ ເຂົາຊິເວົ້າແນ່ບໍ່ໄດ້ເຂົ້າທຳມະດາເດ້ ມັນໄດ້ຍິນກູດ ອ່ານເບິ່ງຫັ້ນແຫຼະ ໂລກບໍ່ໄດ້ນີ້ນະ. ໂລກບໍ່ມີແຕ່ວ່າແລ້ວແຫຼະ ໄດ້ແຫຼະແມ່ ຮີດເຂົາເຮົາກໍໃຫ້ໄດ້ ຮີດເຮົາເຮົາກໍໃຫ້ໄດ້ຫັ້ນນະ ບໍ່ໃຫ້ເສຍໃຈເບິດທຸກທາງ. ແຕ່ແມ່ນຫຍັງກໍມັນຢູ່ໃນບົດບັນທຶກນີ້ ເອົາຕາມໂຕນີ້ ເອົາຕາມໂຕນີ້ ເດີນີ້ ເງິນຄ່າດອງນີ້ 35 ລ້ານບໍ່ນີ້ ເງິນນະທອດມື້ນີ້ບໍ່ ເປັນວັດຖຸງົວ ມື້ອື່ນ ແລ້ວ ອັນນີ້ມື້ອື່ນພຸ້ນ ອັນນີ້ ຄຳ 1 ບາດ ອັນນີ້ມື້ອື່ນ ສອງໂຕນີ້ ເຂົ້າພ້ອມຕົວທ້າວນີ້ ມື້ແຕ່ງ ມື້ແຕ່ງດອງນີ້ ມາໃຫ້ໜ້າໂຄດໜ້າວົງແລ້ວເພິ່ນ ເປັນເງິນສົດນີ້ ນ້ຳຕານ 20 ລ້ານກີບນີ້ ຖອກນັ້ນ ເປັນວັດຖຸຄຳ 1 ບາດ ງົວໜຶ່ງໂຕ ເຂົ້າມື້ສູ່ຂໍນີ້ 2 ລ້ານບໍ່ ບໍ່ແມ່ນ 30 ລ້ານກີບບໍ່ ເອົ້າ 3 ລ້ານ 3 ລ້ານ 3 ລ້ານ ບໍ່ ມັນເກີນຄ່າທອດໄດ້ເນາະ ຮອດ 30 ລ້ານເດ້ 3 ລ້ານກີບ ເຂົ້າມື້ສູ່ຂໍ ນັ້ນແຫຼະ ແນ່ແມ່ນບໍ່ ເຮັດເປັນສ່ວນຫຼາຍໂພດ ເຂົ້າມານັ້ນ 3 ລ້ານ ແລະ ໃຫ້ແມ່ຕູ້ລາວເຂົ້າໃຈ ເພາະວ່າ ເຮົາຍັງຂ້ອງໃຈນະ. ອັນນັ້ນແຫຼະ ຈັ່ງໃຫ້ອ່ານໃຫ້ຟັງກັນຟັງ. ໂຕນີ້ນະຈະເປັນມື້ອື່ນ ໂຕນີ້ນະ ດຽວມອບແລ້ວກະອ່ານປະຫວັດອີກລອບໜຶ່ງ. ພັກຍັງແຕ່ເງິນນັ້ນແຫຼະເນາະ ງົວກໍມາໃຫ້ແລ້ວ. ໂດຍ ແມ່ນແລ້ວ ມື້ນີ້ມາມອບແຕ່ງົວມື້ນີ້ນະ. ຍັງແຕ່ງົວກັບຄຳບາດນີ້ນະ. ເອົາ ຍັງແຕ່ເງິນ ເຫຼືອແຕ່ເງິນ ເຫຼືອແຕ່ງົວກັບຄຳ ເຫຼືອແຕ່ເງິນກັບນັ້ນແຫຼະ. ມາມອບງົວ ບັດຍັງງົວ. ອໍ ຈັ່ງຊິເວົ້າລົງໜ້າລົງຫຼັງ ບາດນີ້ແຫຼະ. ມື້ອື່ນ ມື້ນີ້ ເຂົາຊິຮູ້ຈັກທົ່ວໂລກແຫຼະ ມາມອບງົວ ຍັງຊິວ່າຍັງງົວຍັງຄຳ. ໃຫ້ຕາດອງນະອ່ານເຂົ້າໃຈລາວເອງ ໃຫ້ລາວເຂົ້າໃຈເອງ. ມັນບໍ່ໄດ້ມີພີເສດ. ບໍ່ ອັນນີ້ນະ ປະຫວັດກ່ຽວກັບອັນນັ້ນຊື່ໆນີ້ ຄື ບໍ່ຖືກແຕ່ງດອງ ບໍ່ຖືກແຕ່ງດອງໂຕນີ້ນະ ແຕ່ວ່າອ່ານໃຫ້ຟັງຊື່ໆ ວ່າເຜື່ອມັນມີຕົກຄ້າງຫຍັງຫັ້ນນະ. ກໍຕາມໃບຫັ້ນແຫຼະແມ່ ແມ່ນຕາມໃບຫັ້ນແຫຼະ ເພາະວ່າ ແຕ່ວ່າມາມື້ນີ້ເຮົາມາມອບງົວໃຫ້ຊື່ໆ ມອບໃຫ້ແລ້ວ ທີ່ວ່າໃນໃບຫັ້ນແມ່ນມື້ອື່ນຫັ້ນນະ ເຂົາເຈົ້າຊິມອບພ້ອມກັນເລີຍ ມື້ແຕ່ງມື້ອື່ນເລີຍ. ບໍ່ມີ. ເອົາ ແບບໃດອັນ ກໍບົດບັນທຶກສູ່ຂໍຫັ້ນແຫຼ້ວເນາະ. ບັນທຶກສູ່ຂໍຊື່ໆນັ້ນນະ. ແລ້ວວາງຕົວນັ້ນເນາະ ຕົວນີ້ ບໍ່ໄດ້ມີຫຍັງ ບໍ່ໄດ້ ບໍ່ມີຫຍັງແລ້ວ ມີແຕ່ ມີຂອງເຮັດໄປເຮັດມາ ມອບແລ້ວ ມອບງົວໃຫ້ ມື້ນີ້ກໍມອບງົວໃຫ້ ແລ້ວກໍໃຫ້ແລ້ວໃຫ້ທົ່ວແລ້ວ ຕົວນັ້ນກໍດຽວທາງມື້ອື່ນເພິ່ນຜູກຄໍຕໍ່ແຂນກໍແມ່ນຮຽບຮ້ອຍ ມື້ອື່ນ ແລ້ວ. ໜຶ່ງໄດ້ຍິນຜ່ານໆໃນຫູນີ້ ພວກອັນ ຢັ້ງຢືນພວກ ບໍ່ແມ່ນວ່າວຽກຊຸເຮົາ ຊິວຽກຊຸເຮົາຄືເກົ່າ ຄືວ່າມີຫຍັງເກາະ ເຄື່ອງສົມມານັ້ນນະ. ເອົາເດ້ ຫາກຽມໄວ້ເລີຍ ສະຫຼາຍຢູ່ຄັບ. ເຄື່ອງສົມມາກໍຕາມໄດ້ຕາມມີນັ້ນແຫຼະ. ຫັ້ນ ເຫັນບໍ່ ນ້າສາວເວົ້າອັນນີ້ ເຮົາຄິດກໍຄືນ້າສາວເວົ້າ. ອັນນີ້ ເວົ້າພື້ນວ່າ ຕຽມໄວ້ແລ້ວ ຊຸມເພິ່ນເວົ້າມື້ນັ້ນນະວ່າ ນ້ອຍຫຼາຍກໍຊ່ຳນັ້ນແຫຼະ ຊ່ຳເຫັນນັ້ນແຫຼະ. ນ້ອຍກໍນ້ອຍເນາະ ສົມມາກໍດີ. ເວົ້າພື້ນວ່າ ນີ້ເວົ້າພື້ນສູ່ກັນຟັງ. ຄັນຄືເຂົາເວົ້ານະ ເຂົາວ່າມັນບໍ່ຖືກ ເຮົາເວົ້າແນວນັ້ນໂລດ. ແມ່ນລະວ່າ ເອົ້າ ຜູ້ນ້ອຍໃຫ້ນ້ອຍ ຜູ້ຫຼາຍໃຫ້ຫຼາຍ ມັນກໍບໍ່ເອົາແລ້ວ. ຂຽນ ບາດທ່ານນີ້ໃຫ້ຂຽນແມ່ນບໍ່? ຮະ ບໍ່ມີໃຜບອກ ທາງນີ້ວ່າບໍ່ມີໃຜບອກ. ຂຽນຫຍັງ? ຖ້າຕົວນີ້ໃຫ້ບອກ ເຮົາກໍບໍ່ເຂົ້າໃຈ ຍ້ອນໃບອັນນີ້ແຫຼະ ນີ້ ເຮົາຈະວ່າຄິດບໍ່ແລ້ວບໍ່ທົ່ວນັ້ນ. ເປັນຫຍັງ? ເວົ້າແນວໃດ? ເປັນແນວໃດ? ເຈົ້າ ອັນນີ້ນັບມາ 30 ກວ່າຄົນ ພຸ້ນ 30 ກວ່າຄົນ. ອ້າວ ຫາກເວົ້າຂໍໂທດ ຂໍອະໄພນຳເດີ. ຄັນທາງນີ້ສະເໜີໄປວ່າມີໃຜແດ່ ໃຜແດ່ ໂຍ ທາງນັ້ນກໍຂຽນມາ ແມ່ນໃຈໂລດ ແລ້ວນີ້ ເພິ່ນເວົ້ານີ້ແຫຼະ ຕາມເທົ່າໃດເຮົາມີ ເວົ້າຊັ້ນຊະ. ຊິໄດ້ຢູ່ຕິ ເອົາ ກໍຊ່ຳເຫັນນີ້ແລ້ວ. ອ້າວ ໄດ້ກຽມໄວ້ແຫຼະ ຊິປ່ຽນແປງກໍບໍ່ໄດ້ແຫຼະ. ບໍ່ໄດ້ປ່ຽນແປງໄດ້ ຕາມໄດ້ຕາມມີ ຕາມໄດ້ຕາມມີລະໄດ້ ເຮົາຈະເວົ້າແນວນັ້ນໄດ໋. ພໍ່ຜູ້ໃຫຍ່ເຊື່ອນັ້ນ ຜູ້ໃຫຍ່ ຜູ້ໃຫຍ່ເວົ້າຊີ້ຊະ. ຄັນວ່າສົມມຸດວ່າລູກຫຼານ ຂຽນມາວ່າແນວໃດຊະ? ລາຍຊື່ ບໍ່ ຕາມລາຍຊື່ນີ້ແຫຼະ ລາຍຊື່ມາແຕ່ພຸ້ນ. ຕາມລາຍຊື່ ເຮົາສົນໃຈນຳຕົວນີ້ ເຮົາບໍ່ໃຫ້ເບິດທຸກຄົນ ໂອ້ ຕາຍແລ້ວວ່າ ໄດ້ຈົດມາໃຫ້ ບໍ່ ເວົ້າແນວນັ້ນລະວ່າ ກໍແລ້ວແຕ່ເວົ້າແລ້ວກໍຂອງເຮັດ ເວົ້າແລ້ວ ແລ້ວກໍແລ້ວ ໜ້ອຍຫຼາຍ ບໍ່ໄດ້ ມັນບໍ່ຄືໃນນີ້. ເອົາ ຢູ່ໃນຫັ້ນແລ້ວ ແລ້ວໃນນີ້ມັນຂຽນວ່າແນວໃດ? 30 ກວ່າຄົນພຸ້ນ. ລະບຸ ມັນຫຼາຍຄົນ ລະບຸຊື່ ລະບຸຊື່ມາໃຫ້ເຄື່ອງ ຍາດພີ່ນ້ອງທາງຝ່າຍຊາຍ ວ່ານີ້ເຮົາເວົ້າກັນວ່າ ຄືຊິແມ່ນທາງນີ້ບອກວ່າ ມີໃຜແດ່ ໃຜແດ່. ມີຈັກຄົນນະ ມີຈັກຄົນ ຢາກເຮັດຫຍັງ ຂ້ອຍຊິກຽມເຄື່ອງສົມມາ ຫຼືວ່າເວົ້າແບບນັ້ນ ທາງນັ້ນຢູ່ກໍຂຽນມາໃສ່ ແລະຄືໝູ່ຂ້ອຍນີ້ແຮງຫຼາຍກວ່າ 30 ເວົ້າວ່າທາງນີ້ນະ ຄັນໝູ່ຂ້ອຍໄດ໋ ມັນຂາຍບໍ່ເຮືອນໃສ່ໂລດ. ຄັນຖ້າໝູ່ຂ້ອຍນີ້ວ່າ ວ່າມີຈັກຄົນວ່າ ດີແລ້ວ ເຮົາເວົ້າກັນແບບນີ້ນະ. ບອກວ່າມີຈັກຄົນຂຽນມາ ກໍຂຽນມາ. ຊິແບບນັ້ນແລ້ວ ແລ້ວບາດນີ້ແຫຼະ ທາງແຕ່ເຮົານີ້ເວົ້າຊີ້ ແລະຜູ້ໃດໃຫຍ່ ໃຫຍ່ແບບວ່າເປັນປູ່ເປັນຍ່າໃຫຍ່ແລ້ວ ເຮົາກໍເອົາຕົວໃຫຍ່ໃສ່. ແຕ່ວ່າສ່ຳໃດສ່ຳໜຶ່ງນະ ເຮົາກໍເອົາຕົວນ້ອຍ ຕົວນ້ອຍ ເພາະວ່າຢ້ານເຈົ້າລົງເວົ້າ ໂອ້ ຕາຍ ເພິ່ນວ່າ ຄ່າດອງມັນແພງ ເຄື່ອງສົມມາລະບໍ່ຊ່ຳເວົ້ານະ ແລ້ວບໍ່ວ່າກັນ. ໂຍມແມ່ດອງວ່າ ຂຽນມາໃຫ້ເດີ ຈັ່ງໄດ້ວ່າຂະໂຍມ ຄັນຂຽນມັນຫຼາຍເດ້ລອງເອີຍວ່າ. ແລ້ວເພິ່ນຂຽນກະແບບວ່າເພິ່ນກະເອົາ ໄດ້ລາຍຊື່ສົມມານະ. ເວົ້າລາຍຊື່ສົມມາ ລາຍຊື່ສົມມາ. ເອົາຄົນອາດຈະຜູ້ໃຫຍ່ຊື່ ເພິ່ນ ຄັນທາງນີ້ບໍ່ຖາມ ທາງນັ້ນກໍຊິບໍ່ຂຽນມາດອກເນາະ ຕາມວ່າ. ອໍ ມັນຕ້ອງທາງນີ້ຢູ່ແລ້ວຖາມ. ນີ້ ໃຊ່ແມ່ ນັ້ນ ທາງ ເນາະ ເຮົາກໍເຄີຍໄປ ເຮົາກໍເຄີຍນັ້ນຄືກັນ ເຄື່ອງ ມັນກໍກຽມບໍ່ຖືກອີກແລ້ວ ຄັນບໍ່ຖາມ. ມັນກຽມບໍ່ຖືກຄືວ່າແຫຼະ ລອງຢ່າວ່າ ຄືວ່າເງິນຊ່ຳນັ້ນເນາະ ທາງນີ້ກໍຢາກມີໜ້າມີຕານີ້ ກໍຢ່າຈົນວ່າ ໂອ້ ສັກຄະແນນໃຫ້ເຂົາເປັນເຮືອນເປັນຊານ ໃຫ້ເຂົາສ້າງລູກປົກຂຶ້ນ. ຢ້ານມັນບໍ່ຄືຄວາມເວົ້ານະ ແບບໃດກໍຢ້ານບໍ່ຄືຄວາມເວົ້າ. ຕື່ນແລ້ວເນາະ. ຄັນບໍ່ຄົບບໍ່ໄຂກໍ ໂຍມ ເບິ່ງກັນຫັ້ນແຫຼະເນາະ. ຄັນບໍ່ໄຂກໍຍອມແລ້ວ ຄັນຊິສະເໜີຊື່ມາໃໝ່ນີ້ກໍແມ່ນຍອມບາດນີ້ນະ. ເຂົາບໍ່ເຄີຍ ເຂົາບໍ່ເຄີຍແບບນັ້ນນະ. ເອົາຕາມຈຳນວນ. ຢ້ານວ່າມັນ ບໍ່ຫຼີກແລ້ວ ໄປ ຍາກ ແນວໃດກໍຢ່າ ຄືເຮົາຄິດນັ້ນແຫຼະ ຕາມຮີດ ຕາມຄອງ ຕາມນັ້ນແຫຼະ ໃຫ້ມັນແລ້ວມັນທົ່ວ ຕາມ ຕາມເຫດຕາມຜົນຫັ້ນແຫຼະ ເພິ່ນຮ້ອງກັນ. ແມ່ນໆ ຈັກໜ້ອຍກໍທ່ຽວ ຈັກໜ້ອຍກໍທ່ຽວ ຕາຫາເລີຍເນາະ ມີແຕ່ທ່ຽວກັບ ໃນນັ້ນກໍລົງຊື່ໄວ້ເບິດແຫຼະ ຮອດມື້ນັ້ນເຂົາກໍຊິອ່ານແລ້ວ ໂຕນັ້ນໂຕນັ້ນແລ້ວກໍເຂົ້າມາ ຍິນບໍ່? ພໍ່ບໍ່ປາກັນເນາະ. ຕະຫຼອດ ຕະຫຼອດ ຕຽມໄວ້ໂລດເງິນນັ້ນ ໃນຖົງໃນໄຖ່ຕ້ອນເຂົາ ຕ້ອງຕຽມຢູ່ແລ້ວ. ສົມມາ ສົມບັດສົມມາກໍໃຫ້ລາໃຫ້ພອນເຂົາແລ້ວກໍ ເຮົາກໍຍັງຈື່ຢູ່ ຜູ້ 10 ຜູ້ 5 ຜູ້ 10 ກໍອີງຕາມ ບໍ່ແມ່ນຈິງ ມື້ນັ້ນນະ ເຊື່ອກໍຢາກໄດ້ຫຼາຍກໍບໍ່ແມ່ນເນາະ. ນ້ອງເຂີຍໄດ້ຜູ້ຢູ່ໜອງເປັດນັ້ນ ຂອງລາວວ່າຜູ້ໃຫຍ່ເດ້ ຂ້ອຍກໍຜູ້ໃຫຍ່ເຂົານີ້ແລ້ວລາວວ່າ ຜູ້ໃຫຍ່ແຫຼະ ນັບຂອງວ່າຫຼານລາວ. ບໍ່ແມ່ນແລ້ວ ແມ່ນຢູ່ ເອົາຫຼານລາວ ຂອງຜູ້ນີ້ລາວວ່າເປັນ ລຸງຜູ້ນີ້ ເອົານ້ອງ ຜູ້ນີ້ເອົານ້ອງ ເອົານ້ອງ ລຸງໃຫຍ່ ແຕ່ວ່າແລ້ວຜູ້ຢູ່ໜອງເປັດນະ ເຂີຍເຮົານະ ຫາກເຮົາຖາມໄດ້ແຕ່ດຽວມື້ນັ້ນນະ ລຸງເຂົານີ້ແຫຼະລາວວ່າ. ເອົ້າ ຊັ້ນເນາະ ມີແຕ່ຄົນຮູ້ຈັກກັນບາດນີ້. ເອົາ ຮູ້ຈັກກັນເນາະ ເວົ້າຮີດເວົ້າຄອງກັນໃນເຮືອນນີ້ໄປຫຍັງແລ້ວ. ເອົານ້ອງອີ່ລວຍ ເອົາເລີຍເດ້ ນະ ມີແຕ່ວ່າກໍມາມອບມື້ນີ້ເນາະ ມອບນີ້ລະ ຮັບຮູ້ນຳກັນເດີ ຮັບຮູ້ນຳກັນເນາະ ງົວກໍເຫັນນຳກັນຫັ້ນແຫຼະ. ນະ ມີເງິນຕໍ່ໜ້າເຖົ້າໜ້າແກ່ມາມອບເປັນຄຳນະ ກໍໃຫ້ເຂົາສົບໂລດ ເວລາເຂົ້າພາຂວັນນະ ອັນນະ ເປັນຜູ້ຫຼັກຜູ້ໃຫຍ່ ຜູ້ຫຼັກສຳຄັນມາຂອບໄຂວ້ກ່ອນ. ອັນນີ້ມີແຕ່ລຸງແອ້ມເພິ່ນໄດ້ນີ້ໄດ້. ມື້ນີ້ເຮົາມາມອບນີ້ກ່ອນ ມື້ນີ້ ມື້ອື່ນກໍເບິ່ງນຳກັນຕົວຈິງອີກເທື່ອໜຶ່ງ. ເຂົາພາຂວັນກໍເບິ່ງນຳກັນໄດ້ຫຼາຍຄູ່ຫຼາຍຄົນເນາະ. ບໍ່ ພາຂວັນນີ້ ໄດ້ຈຸມ ທາງນີ້ເຮັດມາແຕ່ພຸ້ນອັນໜຶ່ງບໍ່? ແມ່ນ ຢູ່ພຸ້ນມາອັນໜຶ່ງ ມາແຕ່ພຸ້ນອັນໜຶ່ງ ທີ່ອັນໜຶ່ງ ອັນໜຶ່ງເນາະ. ນັ້ນແຫຼະ ຢາກເວົ້າ ຢາກວ່າແນະ ຢາກວ່າແນະນຳມັນ ໃຫ້ທາງນີ້ເຮັດ ແລ້ວກໍເວົ້າກັນ ແນວໃດມັນສະດວກ. ພາຂວັນແບບທາງນັ້ນນຳ ໄປຂອງມັນ ໄປຂອງມັນ. ໝໍສູດກໍນຳກັນ ໝໍສູດກໍ ດຽວກັນຫັ້ນແຫຼະ ໝໍສູດ ມັນຢູ່ແລ້ວອັນນັ້ນນະ. ນ້ຳຕານກັບຄົນເຄິ່ງ. ແມ່ນ. ບໍ່ແມ່ນຄົນເຄິ່ງໄດ໋ນະສາວ. ຄົນໄທ. ຖ່າຍລະເຄິ່ງ ຖ່າຍລະ ຖ່າຍລະເຄິ່ງ ຖ່າຍລະເງິນ ເງິນໃຜເງິນລາວ. ເພິ່ນເວົ້າເທົ່າໃດກະເສຍໃຜເສຍມັນ ເວົ້າເທົ່າໃດ ຖ່າຍຊາຍໄປໄປໄປ. ແລ້ວຄົນລະເຄິ່ງ ຄັນວ່າລ້ານໜຶ່ງກະຄົນລະ 500,000. ເຄິ່ງ ໝໍສູດກະ 600,000 600,000 ກະຄົນລະ 300,000 ບໍ່ແມ່ນບໍ່? ເວົ້ານີ້ຖືກໄດ໋. ຄົນບໍ່ເຄີຍອອກໂທລະທັດ ເຮົາທີບໄດ້ໄດ໋. ອອກໂທລະທັດເຈົ້ານ້ອຍເດ້. ແມ່ນໆ ຖືກແລ້ວ. ສະເນາະ ແລ້ວແລ້ວເນາະ. ຍັງເດ້ ພາເຂົ້າພານ້ຳນີ້ບໍ່ມີບໍ່ມາຍໍ. ໂອ້ຍ ຍໍໄດ້ເດ້. ກິນແລ້ວ ພໍກິນແລ້ວ ກິນຮຽບຮ້ອຍແລ້ວ. ມີແຕ່ເຈົ້າແລ້ວບໍ່ທັນໄດ້ຍໍ. ຍໍແລ້ວ ຜູ້ກິນຢູ່ບັດຕຶງໆ. ອັນນັ້ນກໍພຸ້ນ ອັນນີ້ກໍ ແລ້ວນີ້ກໍມື້ອື່ນ ເປັນມື້ອື່ນຊະ. ຍາຍກໍແມ່ເລົ່າຫາ ມັນກໍດີ. ມາຈອກ ກັນນີ້ແລ້ວ. ບໍ່ ຍາຍກໍໄດ້ເດ້ ສາວເຮົາບໍ່ກິນນຳໃດ. ບໍ່ໄດ້ກິນເຫຼົ້າແລ້ວ ມັນຈະ ກິນກັບແນວມັນເລີຍ. ແນວກໍຢາກ ເຮັດລົງລຸ່ມລົງລາງ ໂຕລະມີແຕ່ປັດກົ້ນໜີປັດອີເວັນ ເວົ້ານີ້ແຫຼະ. ເຈົ້າເຮືອນພາເຂົ້າເຈົ້າເຫຼົ້າ ໂອ້ຍ ເຫຼົ້າເຄີຍກໍເຄີຍເປັນຜູ້ຍິງ ເຫັນເດັກນ້ອຍຫັ້ນແຫຼະ ແລ້ວເນາະ ກໍເປັນຮີດເນາະ. ຍາຍຂອງຕາບໍ່ເຫັນ. ເອົາ ຜູ້ໃດກິນ ນີ້ແຫຼະເນາະ ກໍເປັນຮີດເປັນຄອງ. ກລ່ອງເອົາ. ບໍ່ມີບ່ອນຈິ ບໍ່ມີບ່ອນຢອດເດ້. ບໍ່ມີ ຢອດລົງທ້ອງເລີຍ. ເອົາພໍດີອຶກໂລດເນາະ. ເອົາພໍດີອຶກແຫຼະ. ເອົາແມ່ ເອົາເດີ ບາດດຽວ ເອົາມາພີ້ກ່ອນ. ເອົານີ້ເຢັນຜູ້ນີ້ ເຢັນໃສ່ຫັ້ນກ່ອນ. ມີແຕ່ປັດກົ້ນໜີປັດອີເວັນ. ເພາະເຂົາຈຶ່ງໃຊ້ຢາໃຫ້ປັດ ກົ້ນ ບໍ່ ທຳໃດກໍມີແຕ່ວ່າບໍ່ຍາກ. ເຮົາບໍ່ໃຫ້ຍາກນະ. ແມ່ນ ສຸດທ້າຍພຸ້ນໃຊ່ໄໝ? ຍາກກໍບໍ່ຍາກ ກໍດີແລ້ວ ຄັນມັນບໍ່ຍາກ ມັກແນວນັ້ນກໍມັກ ມັນບໍ່ຍາກ ຍາກເນາະ ແມ່ນ ແມ່ນຫຍັງກໍເວົ້າເຜື່ອໄວ້ຊະກ່ອນ ບໍ່ໄດ້ບັນຫາ ກັນໄວ້ ບໍ່ໄດ້ກໍຍັງຊິຄຸມເຮົາຢູ່ເນາະ ກັນດີກວ່າແກ້ແມ ແມ່ນແລ້ວນະ ໄປຖາມ ເອົາເວົ້າມ້ຽນກ່ອນ ມັນເກີດມາແລ້ວ ແນວນັ້ນແຫຼະແຕ່ເກົ່າ ເວົ້າເຜື່ອໄວ້ ງ່າຍ ມັນຫາກບໍ່ງ່າຍໄດ໋ ມີແຕ່ວ່າງ່າຍ ງ່າຍມັນເປັນວ່ານີ້ ງ່າຍກາຍເປັນຍາກໄດ້ບັດນີ້ເນາະ ລົມເຢັນເລີຍບັດ ໄປແລ້ວ ເຂົາວ່າແລ້ວ ພັດທະຍາ ເອົາບໍ່ ຈັກກຶກເນາະ ພໍໄດ້ມ່ວນນຳທາງເມືອ ບັດແລ້ວມື້ອື່ນນີ້ນັ້ນ ຊິເຊົ້າໆນີ້ໜ້ອຍໜຶ່ງເດີ ແມ່ນປະມານ 9 ໂມງແລ້ວໃຫ້ໄດ້ທຳພິທີ ຈັກໂມງມາ ມາຮອດພີ້ຈັກໂມງ ແຕ່ຫາກມານີ້ກໍບໍ່ໄກປານໃດ ແລ້ວກໍ 8 ໂມງ ເປັນຊົ່ວໂມງ 2 ຊົ່ວໂມງແລ້ວ 8 ໂມງເພື່ອອອກ ອອກມາແຕ່ຫັ້ນແລ້ວກໍບໍ່ໄກປານໃດ ມາຮອດ ເວົ້າຕາມຄວາມຝັນ ເດີນທາງ ຄວາມຝັນນັ້ນ 9 ໂມງ 10 ໂມງກໍນັ້ນຢູ່ວ່າ 9 ໂມງກໍແລ້ວນະ ວັນສຸກກໍເຊົ້າແລ້ວ ວັນສຸກເຊົ້າ ວັນເສົາງ່າຍແກ່ ນີ້ວັນສຸກເຊົ້າໆນີ້ໃຫ້ 8 ໂມງ ຊ່ອຍຫຼາຍມັນຮ້ອນເດ້ ບໍ່ໄດ້ເອົາຕາມໂມງຕາມຍາມ ອອກມາແຕ່ພຸ້ນ 8 ໂມງ ມາຮອດພີ້ 9 ຊະ ນຳເດັກ 9 ເນາະ ດີງາມ ບໍ່ໃຫ້ກາຍ 9 ນະ ບໍ່ໃຫ້ກາຍ 9 ເພາະວ່າຢູ່ພຸ້ນກໍເພື່ອເພິ່ນຜູກແຂນແລ້ວເດ້ ແມ່ນ ຖ້າຊິມາແຕ່ເຊົ້າແລ້ວ ທາງນັ້ນບັດຍັງມາຜູກກັນ ມັນຍັງມາລໍຖ້າກັນເດ້ ຍັງບໍ່ທັນເດ້ເນາະ ງົວ 8 ປາຍກໍພໍດີແລ້ວ ເພື່ອ ອອກໄປພຸ້ນ 8 ກໍມາຮອດພີ້ 9 ເນາະ ເພາະວ່າເພື່ອຄວາມພ້ອມມາແລ້ວ ທາງນັ້ນກໍມາເຊົ້າຫຼາຍ ທາງນັ້ນກໍເຂົາເຈົ້າກໍເພື່ອມາຮ່ວມເຮືອນ ມັນຊິຖ້າກັນນັ້ນນະ ປະມານກະ 9 ໂມງກະພໍດີງາມ ເພື່ອໝູ່ມາເນາະ ຜູ້ເປັນພໍ່ເປັນແມ່ກໍຢາກຖ້າຮັບ ບໍ່ແລ້ວ ເຈົ້າມາກ່ອນກໍໄດ້ ຮັບແຂກຮັບຄົນໄດ້ເນາະ ມານັ້ນແຫຼະ ປະມານ 9 ໂມງພໍດີງາມ 9 ໂມງນະ ອອກພຸ້ນກໍ 8 ໂມງປາຍ 9 ໂມງ ພໍດີທັນຢູ່ ບໍ່ຈັນເຊົ້າລະເນາະ ແມ່ມື້ນັ້ນກໍ ເວົ້າຢູ່ບ້ານເພິ່ນ ເອົາຢູ່ພຸ້ນນະ ບໍ່ຈັນເຊົ້າລະ ບ້ານເຮົານີ້ໃຜ ລຸງພອນບໍ່ ວັນຈັນມື້ນະ ເອົາລຸງພອນບ້ານເຮົາ ວ່າຈັນດີກໍໄດ້ຢູ່ ບ້ານເຮົານີ້ ຄັນວ່າມັນຄາໂຕນີ້ ບໍ່ແລ້ວມື້ອື່ນ ບໍ່ຈັນດີມັນກໍເປັນຄືກັນ ແລະໝໍສູດກໍຢູ່ພີ້ລະວ່າບໍ່ ໝໍສູດເອົາຢູ່ພີ້ແລ້ວ ເພາະວ່າເຮົາມາຢູ່ພີ້ແລ້ວເນາະ ເພິ່ນກໍຜູກແຕ່ແຂນນ້ອຍ ພີ້ແລ້ວໝໍສູດ ບໍ່ດອກ ສູດເອົາຢູ່ພີ້ແລ້ວເນາະ ບ້ານເຈົ້ານີ້ ບໍ່ຈັນນີ້ນະ ຢ່າລະບໍ່ ລາວຢ່າລະບໍ່ເຮັດ ກໍເຈົ້າໂຄດບໍ່ຄືມີຊື່ບໍ່ຈັນນີ້ນີ້ ເຈົ້າໂຄດເດ້ ຄຸ້ມຢູ່ຄຸ້ມເຂົາວ່າຈັນນີ້ນີ້ບໍ່ ແຕ່ເຈົ້າ ບໍ່ ຄົນລະຄຸ້ມແມ່ຕຸ ຢູ່ຄົນລະຄຸ້ມ ລູກຮັກຂ້ອຍບໍ່ຈັນນີ້ນະ ແຕ່ເປັນທັງຍາດຜູ້ໃຫຍ່ ອ່ານໄປອ່ານມາບັດຊິລູກຮັກ ເນາະ ເອົາຊະເນາະ ມີແຕ່ວ່າມອບແລ້ວຮຽບຮ້ອຍແລ້ວ ເພາະວ່າເຮົາກໍຊິມີວຽກໄປຕໍ່ອີກແດ່ນະ ມື້ອື່ນພຸ້ນແຫຼະພົບພໍ້ກັນ ຄ່ຳຄູນມື້ອື່ນຕ້ອນຮັບກັນອີກ ເຂົາເວົ້າໃໝ່ ຊ່າງງົວນະ ມາກິນຢູ່ພີ້ໂລດກໍໄດ້ເນາະ ມາກິນຢູ່ພີ້ໂລດກໍໄດ້ງົວນະ ວ້າຍ ຊ່າງວ່າແທ້ ກຶກດຽວໜຶ່ງກໍ ຄັນມັນນ້ອຍແລ້ວກໍບໍ່ໄດ້ ມັນນ້ອຍແນ່ ມັນນ້ອຍແນ່ ຄັນມັນນ້ອຍ ບໍ່ມີພູດບໍ່ມີໝາຍກໍໄດ້ເນາະ ບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ເວົ້າຫຍັງ ເວົ້າກັນແບບງ່າຍໆໂລດເນາະ ໄດ້ກໍພູດໝາຍເລັກນ້ອຍແລ້ວ ບໍ່ ເຮັດກໍໄດ້ພູດເນາະ ບໍ່ໄດ້ແລ້ວ ບໍ່ເປັນຫຍັງດອກຂອງອັນນີ້ນະ ວ່າເດີ ຄັນ ເຂົາບໍ່ໄດ້ເອົາມາເຮືອນແມ່ນບໍ່ ເຈົ້າເກົ່າມາເຮືອນເດ້ ເອົາ ຢ້ານວ່າໃຫ້ມີພູດມີໝາຍເວົ້າ ຂ້ອຍເວົ້າໄວ້ຊື່ໆໄດ໋ວ່າ ບໍ່ ບໍ່ໄດ້ມີນະ ບໍ່ໄດ້ມີ ບໍ່ໄດ້ມີ ມີແຕ່ມອບໃຫ້ຊຸມເຈົ້າເລີຍ ຂຶ້ນຢູ່ກັບຊຸມເຈົ້າເລີຍ ໂດຍ ໂດຍ ບໍ່ໄດ້ມີຫຍັງນະ ຄືມອບໃຫ້ແລ້ວກໍແມ່ນແລ້ວແຕ່ຊຸມເຈົ້າເລີຍ ເຮົາຊິມາບໍ່ໄດ້ມີພູດມີຫຍັງດອກ ມອບໃຫ້ກໍແມ່ນຈົບເລີຍ ແລ້ວກໍແລ້ວຫັ້ນນະ ບໍ່ໄດ້ມີພູດຫຍັງດອກ ມອບແລ້ວກໍແມ່ນຈົບ ເພາະວ່າຍັງພໍແຕ່ສັ່ນແຕ່ໝໍຊື່ຊື່ໆ ໂດຍ ນັ້ນແຫຼະ ມອບແລ້ວກໍແມ່ນຈົບແລ້ວ ຂຶ້ນຢູ່ເຈົ້າຫັ້ນນະ ເທົ່ານັ້ນແຫຼະ ພໍແຕ່ສັ່ນໃຫ້ໝໍຊື່ ອ່ະ ສາວເນາະ ເບິດບໍ່ໄດ້ເວົ້ານະ ເບິດແລ້ວໃດ ຄັນບໍ່ທັນເບິດກໍເວົ້າເອົາ ໂອ້ ຮອດຈະປົກຜູ້ເຫັນວິດີໂອຂອງມຶງ ປົກເຮັດໄດ້ ຫຼັກຖານໄດ້ ໃນປີມັນຍັງເດ້ງຂຶ້ນມາໃຫ້ເຈົ້າເບິ່ງຢູ່ເດ້ ຄືເກົ່າຫັ້ນແຫຼະນີ້ ອອກໄປນີ້ເຮົາລົງໃຫ້ເບິ່ງໄດ້ນີ້ ແລ້ວກໍເພິ່ນອັດເອົາ າຢູ່. ແມ່ນ ເຮົາບໍ່ເປັນ ເຮົາບໍ່ເປັນ. ຂອງແນວນີ້ມັນບໍ່ໄດ້ງ່າຍ. ບໍ່ ຊ່ຳເຮົາຄິດຄືກັນເນາະ ເຮົາບໍ່ໄດ້ວ່າແນວນັ້ນ. ເນາະ ບໍ່ໄດ້ ເອົາກ້ອງ. ໂອ້ຍ ບໍ່ຄາແຕ່ງາມນີ້ເນາະ ມັນງາມຄົນນີ້. ອ່ະ ຊະເນາະ ແລ້ວແລ້ວເນາະ. ເອົາ ຊະມີແຕ່ວ່າກັບເລີຍເດີ ບັດນີ້ເດີພໍ່ເດີ. ໂດຍ ໂດຍ ຢູ່ດີມີແຮງເດີ. ມື້ອື່ນພໍ້ກັນ ມື້ອື່ນພໍ້ກັນ ແລະ ຕຽມ ລະວົງເພິ່ນກໍມີລະວົງມື້ອື່ນນີ້ ຕຽມມາໂລດ. ມາພ້ອມ ມານັ້ນຈັກຮອບສອງຮອບຢ່າງນັ້ນ. ມີລະວົງ ແລ້ວ ມີຈັດຮອບຈັດຫຍັງໃຫ້ຄັກແນ່ແລ້ວ ເຈົ້າໂຄດທາງນັ້ນ ເຈົ້າໂຄດທາງນີ້ ລະຄູ່ບ່າວສາວ. ຈັດໃຫ້ເຈົ້າໂຄດທາງນັ້ນ ເຈົ້າໂຄດທາງນີ້ບໍ່ມີດອກ ບໍ່ມີດອກ. ມັນກໍເຈົ້າໂຄດຍັງແມ່ນ ມັນແຮງເຈົ້າໂຄດທາງນີ້ແລ້ວກ່ອນເນາະ. ບໍ່ໄດ້ ຮັບທາງນັ້ນເດ້ຊະ. ຮັບກໍຮັບຢູ່ ຮັບໄປທາງນີ້ແລ້ວ. ຈັດງານຕ້ອນຮັບນີ້. ມີຢູ່ ມີຄືກັນ. ຜູ້ອອກນຳໜ້າກໍຖືໄວ້ຜູ້ນີ້ແຫຼະ. ມີຜູ້ເຄີຍແລ້ວ ຜູ້ໃຫຍ່ກວ່າໝູ່ແຫຼະ ອອກນຳໜ້າ. ໄປຊະເນາະ. ເພິ່ນຊິແຕ່ງຫຼໍ່ກວ່ານີ້. ເອົາ ບັດນີ້ພີ່ນ້ອງເນາະ ຕັດພາບມາຢູ່ທີ່ເຮືອນຂອງທາງເຈົ້າບ່າວ ກໍໄດ້ພູດໄດ້ຄຸຍ ມອບເປັນທີ່ຮຽບຮ້ອຍເນາະພີ່ນ້ອງ ຕາມຮີດຄອງປະເພນີບ້ານເຮົາ. ມອບກໍຈະມີແຕ່ເປັນງົວເນາະ ມື້ນີ້ກໍເວົ້າຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງ ເພາະວ່າຢູ່ບ້ານເຮົາກໍມອບງົວ ຫຼືວ່າມອບໝູມອບໄກ່ຫຍັງຕ່າງໆເນາະ ກິນຜູກຄໍຕໍ່ແຂນເນາະ. ມື້ນີ້ກໍມອບແລ້ວ ແລ້ວກໍມື້ອື່ນກໍມີແຕ່ວ່າ ສ່ວນທີ່ຍັງເຫຼືອກໍເຫຼືອແຕ່ທາງຝ່າຍເຈົ້າບ່າວເນາະ ທັງພໍ່ທັງແມ່ ກໍຄືເປັນເງິນຈຳນວນທີ່ພັດຂຽນກັນໄວ້ ເປັນຄຳ ຫຼືວ່າເປັນເງິນ ກໍແມ່ນມື້ອື່ນແມ່ນຖອກ ແລ້ວກໍມອບແລ້ວເລີຍມື້ອື່ນນີ້ພີ່ນ້ອງເນາະ. ເອົາ ກໍຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເອີຍ. ຕອນນີ້ກໍມາຮອດແລ້ວ ບັດນີ້ຊິໄດ້ຂົນເຄື່ອງຂອງລົງຢູ່ໃນລົດນີ້ແຫຼະ ແລ້ວບໍ່ຊຽງກໍຊິໄດ້ລ່ຳລາກ່ອນບັດນີ້ພີ່ນ້ອງເນາະ. ຝາກພີ່ນ້ອງ FC ເຮົາຕິດຕາມຮັບຊົມເປັນກຳລັງໃຈເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນ ຫາກິນເຂົ້າກິນນ້ຳກ່ອນບັດນີ້ພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີພີ່ນ້ອງເດີ ໄປເນາະ.